ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄລີນິກ 3 ຄລີນິກສຸຂະພາບ, ລາຍການສຳລັບຄົນທີ່ຮັກ ແລະ ໃສ່ໃຈກັບສຸຂະພາບ. ມື້ນີ້ທາງທີມງານຂອງພວກເຮົາເດີນທາງມາຢູ່ທີ່ສູນກວດສຸຂະພາບໄວໜຸ່ມເນາະ ຫຼືວ່າຄລີນິກໄວໜຸ່ມນັ້ນເອງ. ຍ້ອນວ່າຫົວຂໍ້ທີ່ພວກເຮົາຈະນຳສະເໜີນັ້ນກໍຄືການກວດຫາເຊື້ອ HIV. ມື້ນີ້ເຮົາຈະມາຮູ້ວ່າເຊື້ອ HIV ມີຄວາມຮຸນແຮງຂະໜາດໃດ ແລະ ໃຜແດ່ທີ່ເປັນກຸ່ມສ່ຽງອາດຈະຕິດເຊື້ອພະຍາດນີ້. ຕອນນີ້ທ່ານໝໍລໍຖ້າໃຫ້ຄຳຕອບກັບພວກເຮົາຢູ່ທາງດ້ານໃນແລ້ວ, ເຮົາໄປຫາເພິ່ນພ້ອມກັນເລີຍ. ຮ່ວມສົນທະນາໃນລາຍການມື້ນີ້ກໍແມ່ນທ່ານ ດຣ. ຍາ ພູມມະລິນໂນ ຫົວໜ້າສູນສຸຂະພາບພັດທະນາແມ່ຍິງ ແລະ ໄວໜຸ່ມ, ສູນໄວໜຸ່ມຂອງສະຫະພັນແມ່ຍິງນະຄອນຫຼວງ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ພົບກັນອີກຄັ້ງໜຶ່ງເນາະ. ແມ່ນ. ຫົວຂໍ້ທີ່ເຮົາຈະລົມກັນມື້ນີ້ກໍແມ່ນເລື່ອງ HIV ຊີ້ນະ. ເຈົ້າ. ຫຼາຍໆຄົນອາດຈະມີຂໍ້ມູນແລ້ວແຫຼະ ແຕ່ວ່າຢາກຖາມທ່ານໝໍເພີ່ມເຕີມກ່ອນວ່າ HIV ຄືຫຍັງ ແລະ HIV ກັບເອດນີ້ມັນແມ່ນອັນດຽວກັນບໍ່? ເປັນຄຳຖາມທີ່ດີຫຼາຍເນາະ. ສຳລັບ HIV ເນາະ ມັນເປັນພາສາທີ່ຫຍໍ້ມາຈາກ ເພິ່ນເອີ້ນວ່າ Human ເນາະ Immunodeficiency Virus ເນາະ. ເຈົ້າ. ໝາຍຄວາມວ່າໄວຣັສທີ່ເຮັດໃຫ້ພູມຕ້ານທານຂອງຄົນຄົນນັ້ນ ເຈົ້າ ຕ່ຳລົງ ວ່າຊັ້ນຊະເນາະ. ແລ້ວບາດນີ້ HIV ກັບເອດແຕກຕ່າງກັນຈັ່ງໃດ? ແຕກຕ່າງກັນຢ່າງແນ່ນອນເນາະ ເພາະບາງຄົນຍັງແຍກອອກຈາກກັນບໍ່ໄດ້. ທ່ານໝໍຍາກໍພະຍາຍາມເວົ້າ, ທີມງານພວກເຮົາກໍພະຍາຍາມເວົ້າເລື້ອຍໆວ່າ HIV ເນາະ ມັນເປັນເຊື້ອພະຍາດ, ແຕ່ວ່າເອດນີ້ມັນແມ່ນໝວດອາການ. ບັນດາໝວດອາການຕ່າງໆທີ່ເກີດຂຶ້ນຫຼັງຈາກທີ່ວ່າຕິດເຊື້ອພະຍາດຕົວນັ້ນ ສະແດງວ່າເຮົາຮັບເຊື້ອ HIV ມາກ່ອນ ແລ້ວຄ່ອຍໄປເປັນອາການເປັນເອດ ຫຼືວ່າເອດເນາະ. ເອດນີ້ກໍແມ່ນ Acquired ເນາະ Immunodeficiency Syndrome ເນາະ. ໝາຍຄວາມວ່າໝວດອາການຕ່າງໆທີ່ເກີດຂຶ້ນຫຼັງຈາກຮ່າງກາຍຄົນຄົນນັ້ນມີການຕິດເຊື້ອ HIV ເອດ ຫຼືວ່າພູມຄຸ້ມກັນຂອງຄົນຄົນນັ້ນຕ່ຳລົງ. ເຈົ້າ. ແລ້ວ HIV ມັນເຂົ້າມາໃນຮ່າງກາຍເຮົາດ້ວຍທາງໃດແດ່? HIV ເອດສາມາດເຂົ້າມາສູ່ຮ່າງກາຍຂອງເຮົາໂດຍຜ່ານຫຼາຍຊ່ອງທາງເນາະ. ໜຶ່ງ ຄືທາງເພດສຳພັນເນາະ. ເພດສຳພັນນີ້ມີທາງໃດ? ທາງປາກ, ຮູທະວານ ແລະກະຊ່ອງຄອດເນາະ. ສາມຊ່ອງທາງນີ້ສາມາດຕິດເຊື້ອໄດ້ເນາະ. ອັນທີສອງ ຕິດຕໍ່ໂດຍເລືອດ ເອີ້ນວ່າເນາະ ເລືອດນີ້ກະໂດຍສ່ວນຫຼາຍແລ້ວກະຈະແມ່ນເລື່ອງການຮັບຜະລິດຕະພັນເລືອດບໍ່ ຫຼືວ່າພວກປ່ຽນຖ່າຍອະໄວຍະວະບໍ່ຕ່າງໆເນາະ ຫຼືວ່າຮັບປາສະມາອີ່ຫຍັງຕ່າງໆ ໂຕນີ້ກໍສາມາດຕິດມາໄດ້. ແລະ ໂຕທີສາມເນາະ ກໍຄືຕິດຈາກແມ່ສູ່ລູກ ໃນກໍລະນີທີ່ວ່າແມ່ຍິງຖືພາເນາະ ຕິດຕອນຖືພາ ຕິດຕອນເກີດ ແລ້ວກໍຕິດຕອນໃຫ້ນ້ຳນົມ. ແລ້ວບັດນີ້ກຸ່ມສ່ຽງເດ ສ່ວນຫຼາຍທີ່ເຮົາພົບທີ່ເຂົ້າມາກວດຊີ້ ເປັນຄົນກຸ່ມໃດເປັນພິເສດ? ສຳລັບທຸກຄົນເນາະ ມີຄວາມສ່ຽງໝົດ ຕ່າງແຕ່ວ່າສ່ຽງຫຼາຍຫຼືສ່ຽງໜ້ອຍ. ບາງຄົນມີເພດສຳພັນຄັ້ງດຽວກໍສາມາດຕິດມາໄດ້ ແບບບໍ່ໄດ້ປ້ອງກັນເນາະ ຕອນນັ້ນ. ແມ່ນ ບໍ່ໄດ້ປ້ອງກັນຕິດມາໄດ້. ແຕ່ຖ້າເຮົາຊິເວົ້າເຖິງກຸ່ມສ່ຽງແທ້ໆເນາະ ນະປັດຈຸບັນນີ້ ທີ່ເຮົາພົບເຫັນເລື້ອຍໆເນາະ ກໍກຸ່ມພວກທີ່ວ່າເພິ່ນມີຄູ່ນອນຫຼາຍຄົນເນາະ ອາດຈະເປັນຊາຍກັບຍິງ ອາດຈະເປັນຊາຍກັບຊາຍ ອາດຈະເປັນກຸ່ມສາວບໍລິການບໍ່ ກຸ່ມຊາຍທີ່ມີເພດສຳພັນກັບຊາຍບໍ່ ຫຼືວ່າກຸ່ມໃຊ້ສານເສບຕິດທັງເສັ້ນບໍ່ເນາະ ຫຼືວ່າກຸ່ມເພລບອຍຕ່າງໆ ຫຼືວ່າຊັ້ນຊະເນາະ ທີ່ວ່າມີແຟນຫຼາຍຄົນ ຫຼືວ່າມີຄູ່ນອນຫຼາຍຄົນ ປ່ຽນຄູ່ນອນເລື້ອຍໆ. ກຸ່ມນີ້ເພິ່ນກໍຖືວ່າເປັນກຸ່ມສ່ຽງເນາະ ແລະກໍມີໂອກາດທີ່ຈະຕິດເຊື້ອ HIV ເອດໄດ້ເຊັ່ນດຽວກັນເນາະ. ແລະສິ່ງສຳຄັນກໍຄືແມ່ເຮືອນແມ່ຊານນີ້ແຫຼະ ກຳມະກອນເຮືອນຍ້າຍຕັ້ງຫຼອດເນາະ ກໍກຸ່ມນີ້ກໍເປັນກຸ່ມສ່ຽງຄືກັນ ໂດຍສະເພາະແມ່ນແມ່ເຮືອນ ຜົວໄປເຮັດວຽກຕ່າງແຂວງ ຜົວໄປເຮັດວຽກຕ່າງປະເທດ ເຈົ້າ ແລ້ວກໍເອົາເຊື້ອມາຝາກເມຍ ເມຍຢູ່ບ້ານຢູ່ກັບລູກກໍສາມາດຕິດເຊື້ອໄດ້ເນາະ. ສະນັ້ນ ຄຳວ່າກຸ່ມສ່ຽງນີ້ໝາຍຄວາມວ່າເກືອບວ່າໝົດທຸກຄົນເນາະ ທ່ານໝໍຍາວ່າເກືອບວ່າໝົດທຸກຄົນ ຖ້າວ່າຄູ່ຂອງເຮົາຫາກເອົາມາໃຫ້ ເຮົາກໍມີເປັນກຸ່ມສ່ຽງເຊັ່ນດຽວກັນ. ແຕ່ຖ້າວ່າຮັກດຽວໃຈດຽວ ບໍ່ມີໃຜນອກໃຈໃຜ ໂອກາດທີ່ຈະຕິດກໍບໍ່ມີ ເນາະ ເກືອບບໍ່ມີເລີຍ ບໍ່ມີເລີຍ. ແລ້ວບັດນີ້ສຳລັບຄົນທີ່ຮັບເຊື້ອມາແລ້ວ ອາການທີ່ສະແດງອອກຈະມີແບບໃດແດ່ ເນາະ? ຫຼັງຈາກທີ່ວ່າຕິດມາແລ້ວ ອາການຈະເປັນຈັ່ງໃດ? ໂດຍສະເພາະແມ່ນຫຼາຍກວ່າ 60% ເນາະ ຕາມທິດສະດີບອກວ່າແມ່ນຈະບໍ່ມີອາການໃດໆທັງນັ້ນ. ໂອ້ ຈະບໍ່ມີອາການໃດທັງນັ້ນ ມີພຽງແຕ່ 40% ຫຼືວ່າ 35-40% ຂອງກຸ່ມຄົນທີ່ວ່າມີສຸຂະພາບອ່ອນແອແດ່ ອາດຈະມີອາການເລັກໆນ້ອຍໆເກີດຂຶ້ນ ບໍ່ວ່າຈະເປັນອິດເມື່ອຍອ່ອນເພຍ ເປັນໄຂ້ ບາງຄົນນ້ຳໜັກຫຼຸດ ຖອກທ້ອງເນາະ ບາງຄົນມີອາການຖອກທ້ອງ ບາງຄົນມີຕຸ່ມຜື່ນແດງຂຶ້ນຕາມຕົນໂຕ ໃນໄລຍະເວລາ 2 ຫາ 5 ອາທິດ ຫຼັງຈາກທີ່ວ່າຄົນຄົນນັ້ນມີການຕິດເຊື້ອເນາະ. ອາການຫຼັກໆກໍຄືໄຂ້ຫວັດທຳມະດາ ປວດເມື່ອຍຕາມຕົນຕົວ ເປັນ ອາດຈະບໍ່ຮູ້ອີກ ໄຂ້ ອາດຈະບໍ່ຮູ້ຊ້ຳ ອິດເມື່ອຍອ່ອນເພຍ ເປັນໄຂ້ ປວດເມື່ອຍຕາມຕົນໂຕ ພຽງເທົ່ານັ້ນ ວ່າຊັ້ນຊະເນາະ. ແລ້ວກະຫຼັງຈາກນັ້ນອາການມັນກໍຫາຍໄປເອງ. ຖາມທ່ານໝໍເພີ່ມຕື່ມ ໂຕສົມມຸດວ່າເຮົາໄປຮັບເຊື້ອມາ ແລ້ວເຮົາມາກວດຫາເຊື້ອ HIV ຊີ້ນະ ມັນຕ້ອງໄລຍະດົນປານໃດຈັ່ງເຫັນ? ໂອເຄເນາະ ເປັນຄຳຖາມທີ່ດີຫຼາຍ ເພາະວ່າຫຼາຍຄົນທີ່ວ່າ ໄປມີເພດສຳພັນມາ ຫຼືວ່າໄປມີຄວາມສ່ຽງມາແລ້ວ ຕ້ອງການຢາກເຂົ້າເຖິງການກວດເລືອດ ບໍ່ແມ່ນມັນຊິກວດໄດ້ທັນທີທັນໃດຄືກັບໜອງໃນໄດ໋ເນາະ. ເພາະວ່າໂຕນີ້ມັນອາໄສໄລຍະເວລາຂອງມັນ. ວິນໂດພີຣຽດນີ້ມັນກໍຂຶ້ນກັບແທັສທີ່ເຮົາຈະແທັສເນາະ ເຊິ່ງວ່າຈັກໜ່ອຍພວກເຮົາຊິລົງເລິກເລື່ອງແທັສເນາະ. ບາງຄົນ 3 ເດືອນເນາະ ບາງຄົນ 10 ປາຍມື້ກໍສາມາດກວດໄດ້ ບາງຄົນເດືອນເຄິ່ງກໍສາມາດກວດຄືນໄດ້. ເປັນຫຍັງຄືຕ່າງກັນ? ວິນໂດພີຣຽດເນາະ ໝາຍເຖິງໄລຍະເວລາທີ່ຄົນຄົນນັ້ນຕິດເຊື້ອ ແລ້ວໄປຫາຈຸດທີ່ເຮົາສາມາດກວດພົບເຊື້ອໄດ້. ສະນັ້ນໝໍຍາບອກວ່າໂຕນີ້ມັນຈະຂຶ້ນກັບແທັສທີ່ກວດ. ແຕ່ກີ້ພວກເຮົາຈະໄດ້ຮູ້ວ່າ ໂອເຄ 3 ເດືອນຂຶ້ນໄປເດີເນາະ. ແມ່ນ ໂດຍທົ່ວໄປແລ້ວແມ່ນ 3 ເດືອນຂຶ້ນໄປ ເພາະວ່າຖ້າເຮົາໃຊ້ ເຂົາເອີ້ນວ່າແອນຕິບໍດີໃນການກວດຊອກຫາເຊື້ອໄວຣັສ HIV ເອດສ໌ເນາະ. ແຕ່ຖ້າວ່າເຂົາເຈົ້າໃຊ້ພວກຊະນິດອື່ນໆເນາະ ມັນຈະຕ່າງ ໂດຍສະເພາະແມ່ນແອນຕິເຈນແອນຕິບໍດີ ເຂົາເອີ້ນວ່າ HIV ເອດສ໌ຄອມໂບເນາະ P24 ແອນຕິເຈນຫັ້ນ ໂຕນັ້ນແມ່ນເຂົາເຈົ້າສາມາດກວດໄດ້ໄລຍະເວລາ 18 ມື້ຫາ 45 ວັນເນາະ. ແຕ່ຖ້າວ່າບາງຄົນກວດແນັດເນາະ ກວດແນັດ ໝາຍຄວາມວ່າ ນິວຄະລີອິກແອຊິດແທັສເນາະ ໂຕນີ້ຈະໃຊ້ເວລາອີກເນາະ ຈະໃຊ້ເວລາໜ້ອຍລົງມາອີກ ກໍຄື 10 ຫາ 33 ວັນ ກໍສາມາດກວດພົບໄດ້ແລ້ວເນາະ. ຊັ້ນປັດຈຸບັນຢູ່ສູນເຮົານີ້ມີວິທີການກວດຈັກແບບ? ເປັນຄຳຖາມທີ່ດີຫຼາຍເນາະ ບໍ່ວ່າແຕ່ຢູ່ສູນເຮົາ ຫຼືວ່າຢູ່ໃນທົ່ວປະເທດເຮົາເນາະ ປັດຈຸບັນນີ້ພວກເຮົາສາມາດກວດໄດ້ແຕ່ອັນດຽວເນາະ ກໍຄືແອນຕິບໍດີເນາະ. ສະນັ້ນແອນຕິບໍດີຢູ່ບ້ານເຮົາແມ່ນ 3 ເດືອນຂຶ້ນໄປ ພວກເຮົາຈຶ່ງສາມາດກວດໄດ້ເນາະ. ແຕ່ວ່າຢູ່ໃນບາງເອກະສານກໍບອກວ່າ 23 ວັນຫາ 90 ວັນເນາະ ແຕ່ວ່າໂດຍທົ່ວໄປແລ້ວພວກເຮົາຈະຖືເອົາວ່າ 3 ເດືອນເລີຍເນາະ ແລ້ວໝາຍຄວາມວ່າ 90 ວັນເລີຍ ພວກເຮົາຈຶ່ງສາມາດກວດຫາເຊື້ອ HIV ເອດສ໌ໄດ້ເນາະ. ເຊິ່ງວ່າພວກເຮົາມີ ນະ ປັດຈຸບັນນີ້ເນາະ ເຂົາເອີ້ນວ່າແມ່ນແອນຕິບໍດີແທັສຫັ້ນແຫຼະເນາະ ກໍຄືມັນຈະມີແບບອໍຣໍຄລິກເນາະ ເຂົາເອີ້ນວ່າກວດ ທາງໂພງປາກ ທາດແຫຼວໃນເຍື່ອເມືອກໂພງປາກນີ້ ແລ້ວກະກວດເລືອດເນາະ ເຈາະເລືອດໄປ ແລ້ວກະສາມາດກວດໄດ້ວ່າຊັ້ນຊະເນາະ. ເລືອດນີ້ເຮົາສາມາດກວດເຈາະເອົາຢູ່ນີ້ ແລ້ວກະເຈາະເອົາຢູ່ໃນປາຍມືນີ້ ສາມາດກວດໄດ້ເນາະ. ແຕ່ບາງແທັສເຂົາເອີ້ນວ່າ ໝໍຍາເຫັນເນາະ ກໍຄືສາມາດກວດໃນນ້ຳຍ່ຽວໄດ້ເຊັ່ນດຽວກັນ. ແຕ່ວ່າໂຕນີ້ຍັງບໍ່ທັນມາໃຊ້ ແຕ່ໝໍຍາເຄີຍເຫັນຂອງປະເທດເພື່ອນບ້ານເຮົາເນາະ ເພິ່ນໃຊ້ ອັນຄືເອົານ້ຳຍ່ຽວນີ້ມາກວດ ແລ້ວກໍສາມາດຂຶ້ນຄືກັນເນາະ. ເພິ່ນໃຫ້ຢູ່ນີ້ສາມແທັສ ພວກເຮົາລອງແທັສພວກເພິ່ນທີ່ຕິດເຊື້ອຫັ້ນຂຶ້ນຄືກັນໝົດເລີຍເນາະ. ໄດ້ຄືກັນ ແຕ່ວ່າຍັງບໍ່ເປັນທີ່ແຜ່ຫຼາຍຢູ່ໃນບາງປະເທດເນາະ. ສ່ວນຫຼາຍເຂົາເຈົ້າຈະໃຊ້ປັດຈຸບັນນີ້ກໍແມ່ນການກວດເລືອດ ແລະການກວດອໍຣໍຄລິກ ຫຼືວ່າການກວດເຍື່ອເມືອກ ທາດແຫຼວໃນໂພງປາກຫັ້ນເນາະ. ແລ້ວບັດນີ້ສຳລັບຄົນທົ່ວໄປເດ ການກວດຫາເຊື້ອ HIV ຄວນກວດດຸປານໃດໃນປີໜຶ່ງ ຫຼືວ່າ ຖ້າວ່າຄົນທົ່ວໄປເນາະ ອີງຕາມຫຼັກການແລ້ວ ຄັນຖ້າວ່າຄົນຄົນໜຶ່ງຫາກບໍ່ມີຄູ່ຮ່ວມນອນຫຼາຍຄົນອີ່ຫຍັງຕ່າງໆ ໃນຊີວິດໜຶ່ງເພິ່ນວ່າຢ່າງຕ່ຳຂໍໃຫ້ໄດ້ກວດຄັ້ງໜຶ່ງ. ຢ່າງຕ່ຳຂໍໃຫ້ໄດ້ກວດຄັ້ງໜຶ່ງ ສຳລັບຄົນທີ່ບໍ່ໄດ້ປ່ຽນຄູ່ນອນດຸໆ ບໍ່ໄດ້ປ່ຽນຄູ່ນອນເລີຍ. ແຕ່ວ່າຖ້າວ່າກຸ່ມສ່ຽງເນາະ ກຸ່ມສ່ຽງໝາຍຄວາມວ່າກຸ່ມທີ່ມີຄູ່ນອນຫຼາຍຄົນ ສາວບໍລິການບໍ ຫຼືວ່າກຸ່ມຊາຍທີ່ມີສຳພັນກັບຊາຍ ຕ້ອງແມ່ນທຸກໆ 3 ເດືອນ. ຖ້າວ່າເພິ່ນຫາກປ່ຽນຄູ່ນອນເລື້ອຍໆ ປ່ຽນຄູ່ນອນເລື້ອຍໆ ຫຼືວ່າພວກທີ່ວ່າໃຊ້ສານເສບຕິດທາງເສັ້ນເນາະ 3 ເດືອນຄວນຈະໄດ້ມາກວດເທື່ອໜຶ່ງເນາະ ເພື່ອວ່າເບິ່ງວ່າສະຖານະຕອນນັ້ນເພິ່ນຍັງຖືບວກຢູ່ ເປັນລົບຢູ່ຄືເກົ່າບໍ່ ຫຼືວ່າມີສະຖານະເປັນບວກແລ້ວປະມານນີ້ເນາະ ເພື່ອວ່າຊິໄດ້ນຳສົ່ງເພິ່ນໄດ້ເຂົ້າເຖິງການປິ່ນປົວດູແລຮັກສາ. ບັດນີ້ສຳລັບຄົນທີ່ມາກວດຫາເຊື້ອ ແລະ ພົບວ່າຕົວເອງມີເຊື້ອ HIV ຊີ້ນະ ການຮັບຢາຕ້ານຊີ້ເດທ່ານໝໍ? ຢາກໃຫ້ທ່ານໝໍອະທິບາຍຕົວນີ້. ເຈົ້າເນາະ ປັດຈຸບັນນີ້ເນາະ ສຳລັບຫຼາຍໆຄົນທີ່ຍັງທໍ້ໃຈວ່າ ໂອ້ ຂ້ອຍຊິຕິດເຊື້ອບໍ່? ບາງຄົນກໍຮູ້ສະຖານະເຈົ້າຂອງແລ້ວ ແຕ່ຍັງບໍ່ທັນໄດ້ກ້າເຂົ້າໄປຮັບການປິ່ນປົວເນາະ. ແມ່ນສາມາດເຂົ້າໄປພົວພັນກັບທ່ານໝໍທີ່ໃຫ້ການບໍລິການຢູ່ສູນ ARV ຕ່າງໆ ຢູ່ໃນບ້ານເຮົາ 10 ຫາ 11 ແຫ່ງຢູ່ບ້ານເຮົານີ້ເນາະ ໄດ້ເລີຍເນາະ. ເພິ່ນຈະມີຢາປິ່ນປົວເນາະ ເພິ່ນເອີ້ນວ່າ Antiretroviral Therapy ເນາະ ໝາຍຄວາມວ່າກະ ART ຫັ້ນແຫຼະ ວ່າຊັ້ນຊະເນາະ ການປິ່ນປົວຢາຕ້ານໄວຣັສເນາະ ຢູ່ຕາມສູນຕ່າງໆ ທີ່ໃຫ້ການບໍລິການໂຕນີ້ໄດ້ເລີຍ ວ່າຊັ້ນຊະເນາະ. ໂຕນີ້ຈະແມ່ນກວດເຫັນແລ້ວກິນຢາຕ້ານເລີຍແມ່ນບໍ່? ປັດຈຸບັນນີ້ WHO ແນະນຳໃຫ້ທຸກໆປະເທດເນາະ ຖ້າວ່າກວດພົບປຶບ ແລ້ວຄວນຈະໃຫ້ຄົນຄົນນັ້ນໄດ້ເຂົ້າເຖິງການປິ່ນປົວດ້ວຍຢາ ARV ນີ້ໄວເທົ່າທີ່ຈະໄວໄດ້ ໂດຍອີງໃສ່ເງື່ອນໄຂທີ່ເພິ່ນມີຫັ້ນເນາະ. ເພາະວ່າກ່ອນທີ່ຈະຮັບຢາໂຕນີ້ ທ່ານໝໍຜູ້ທີ່ໃຫ້ການບໍລິການ ເພິ່ນຈະໃຫ້ຄຳປຶກສາ ເຂົາເອີ້ນວ່າການໃຫ້ຄຳປຶກສາກ່ອນເລີ່ມຢາ. ເພາະວ່າຖ້າວ່າໄດ້ເລີ່ມຢາປຶບລະ ຄົນຄົນນັ້ນຈະຕ້ອງເຂົ້າໃຈອີ່ຫຍັງແດ່ ໜຶ່ງ ສອງ ສາມ ສີ່ ຫ້າ ເນາະ. ເພິ່ນກໍມີຂໍ້ມູນລະອຽດວ່າ ໂອເຄ ເຈົ້າຕ້ອງເຮັດຈັ່ງໃດ ມື້ໜຶ່ງເຈົ້າຕ້ອງເຮັດຈັ່ງໃດ ເຈົ້າຕ້ອງກິນຢາຕອນໃດ ຈັ່ງໃດຈັ່ງໃດ ລົງເລິກລະອຽດເນາະ. ໝາຍຄວາມວ່າ ຖ້າວ່າຜູ້ໃດພ້ອມແລ້ວເພິ່ນຈະໃຫ້ກິນ ຖ້າວ່າຜູ້ໃດບໍ່ພ້ອມ ເພິ່ນບໍ່ໃຫ້ເລີຍ. ເລື່ອນເວລາອອກໄປກ່ອນ ຈົນກວ່າຄົນຄົນນັ້ນຈະເຂົ້າໃຈໃນວິທີການກິນ ເຂົ້າໃຈກ່ຽວກັບສະພາບ ຍອມຮັບໄດ້ແລ້ວກໍກິນເນາະ. ຖ້າວ່າກິນແລ້ວກໍຄືເພື່ອວ່າບໍ່ຢາກໃຫ້ມັນດື້ຢາເນາະ ເຮົາຕ້ອງໄດ້ກິນຢາຕົວນັ້ນ ກິນເປັນປະຈຳ. ແມ່ນ ກິນເປັນປະຈຳຈົນກວ່າຈະສິ້ນລົມຫາຍໃຈຂອງຄົນນັ້ນປະມານ. ອໍ ສະແດງວ່າຕ້ອງກິນໄປຕະຫຼອດຊີວິດເລີຍ. ກິນໄປຕະຫຼອດຊີວິດເລີຍ. ນະປັດຈຸບັນນີ້ເນາະ ຂໍ້ມູນຂອງເຮົາຄືຍັງໃຫ້ກິນຕະຫຼອດຊີວິດ ເຖິງວ່າການກວດ ເຂົາເອີ້ນວ່າ CD4 ການນັບ CD4 ມັນຈະຕ່ຳລົງກໍຕາມເນາະ ແຕ່ວ່າເພິ່ນກໍໃຫ້ຢາກິນໄປຕະຫຼອດເນາະ. ເພາະວ່າຕົວນີ້ ຖ້າວ່າຜູ້ໃດກິນຢາສະໝ່ຳສະເໝີ ກິນຢາຖືກຕ້ອງ ເຮັດໃຫ້ເຊື້ອມັນຕ່ຳກວ່າ 50 ກວ່າປີໃນ 1 ເດຊິລິດຫັ້ນເນາະ. ຖ້າວ່າມັນຕ່ຳກວ່ານັ້ນແລ້ວ ກໍຖືວ່າຄົນຄົນນັ້ນບໍ່ຕິດເຊື້ອແລ້ວວ່າຊັ້ນຊະເນາະ. ຄວາມໝາຍບາງຄົນທົ່ວໄປ ເອີ ຂ້ອຍຫາຍດີແລ້ວ ຂ້ອຍເຊົາແລ້ວ ແຕ່ວ່າຄົນຄົນນັ້ນຕ້ອງຍັງກິນຢາຕໍ່. ສົມມຸດວ່າກິນຢາເປັນປະຈຳ ແຕ່ວ່າຍັງມີໂອກາດຈະແຜ່ເຊື້ອໃຫ້ຜູ້ອື່ນໄດ້ແມ່ນບໍ່? ຖ້າວ່າບໍ່ປ້ອງກັນຈັ່ງຊີ້. ຖ້າວ່າມັນຕ່ຳກວ່າ 50 ກວ່າປີເນາະ ມີຂໍ້ມູນໃໝ່ເພິ່ນບອກວ່າ ຖ້າວ່າຕ່ຳກວ່າ 50 ກວ່າປີ ໂອກາດທີ່ຈະສົ່ງເຊື້ອໃຫ້ຄົນອື່ນກະເທົ່າກັບສູນເນາະ ໂອກາດຈະສົ່ງເຊື້ອໃຫ້ຄົນອື່ນກະເທົ່າກັບສູນ. ແຕ່ວ່າທັງນີ້ທັງນັ້ນ ປັດຈຸບັນນີ້ພວກເຮົາກໍມີວິທີການປິ່ນປົວໃໝ່ໆເນາະ ນະວັດຕະກຳທາງດ້ານການແພດ ພວກເຮົາມີການປິ່ນປົວໃໝ່ໆ ບໍ່ວ່າຈະເປັນຢາ PrEP ເນາະ ຢາ PrEP ໝາຍຄວາມວ່າກິນກ່ອນການສຳຜັດຫັ້ນເນາະ. ໃນກໍລະນີທີ່ວ່າພໍ່ຕິດ ແມ່ບໍ່ທັນຕິດ ຢາກເອົາລູກໄດ້ບໍ່ ຈັ່ງຊີ້ນະ ແມ່ສາມາດກິນຢາ PrEP ໄດ້ ກໍສາມາດທີ່ຈະເອົາລູກໄດ້ປະມານນີ້ເນາະ. ແຕ່ກີ້ນີ້ ໂອ້ຍ ຖ້າວ່າຜູ້ໃດຕິດແລ້ວ ບາງຄົນຈົນປະຈົນຫ່າງກັນເນາະ ຍ້ອນວ່າຕອນນັ້ນເຮົາກໍຮູ້ອັນນັ້ນ ແຕ່ວິທະຍາສາດການແພດປັດຈຸບັນນີ້ ມີການພັດທະນາ ແມ່ນ ພັດທະນາແລ້ວ ເພິ່ນກໍມີຢາໃນການປ້ອງກັນເນາະ. ບໍ່ແນ່ເນາະ ໃນຕໍ່ໜ້າໄປອາດຈະມີວັກຊີນໃນການປ້ອງກັນກໍໄດ້ເນາະ. ແລ້ວສຳລັບຄົນທົ່ວໄປຢາກເຂົ້າມາກວດຢູ່ສູນຂອງເຮົາຊີ້ນະ ມີຂັ້ນຕອນແບບໃດ? ຂັ້ນຕອນງ່າຍໆເນາະ ຖ້າສາມາດເຂົ້າມາໂດຍກົງໄດ້ ຫຼືວ່າບາງຄົນກໍສາມາດແຊັດມາຜ່ານເບີອອນລາຍຂອງເຮົາໄດ້ ກໍຄື 52174490 ຫັ້ນເນາະ ແຊັດເຂົ້າມາວ່າ ໂອເຄ ມື້ນີ້ຄລີນິກເຮົາເປີດບໍ່ ຢາກເຂົ້າມາກວດຕົວນີ້ ກໍນັດໝາຍກັບທ່ານໝໍ. ຖ້າວ່າພວກເຮົາມີແທັສເນາະ ເພາະວ່າແທັສພວກເຮົາມີຈຳກັດເນາະ ເນື່ອງຈາກວ່າປັດຈຸບັນນີ້ຄົນຕື່ນຕົວໃນການເຂົ້າມາກວດ HIV ເອດ ຫຼາຍເນາະ ສະນັ້ນດີແທ້ແມ່ນໂທປະສານງານກ່ອນວ່າມີແທັສບໍ່ ເພື່ອບໍ່ໃຫ້ເສຍເວລາເນາະ ຈອງກ່ອນເນາະ. ແຕ່ວ່າປັດຈຸບັນນີ້ມີ ເພິ່ນເອີ້ນວ່າເຄືອຂ່າຍຂອງພວກເຮົາ ເຂົາເຈົ້າມີການຈອງລ່ວງໜ້າກ່ອນວ່າຊິເຂົ້າມາຮັບ PrEP ບໍ ຫຼືຊິເຂົ້າມາກວດບໍ ໂດຍສະເພາະແມ່ນຢູ່ໂຮງໝໍສູນກາງເນາະ ເປັນຕົ້ນວ່າຄືມິດຕະພາບບໍ ເສດຖາທິລາດບໍ ກໍຄືມະໂຫສົດບໍ ເພິ່ນຈະມີເວັບໄຊ ຫຼືວ່າມີແອັບພລິເຄຊັນໜຶ່ງສາມາດຈອງເຂົ້າມາໄດ້ເນາະ. ຖ້າວ່າຜູ້ໃດຢາກມາກວດສູນໄວໜຸ່ມກໍຍ່າງເຂົ້າມາໂດຍກົງໄດ້ ຫຼືວ່າສາມາດແຊັດເຂົ້າມາກ່ອນໄດ້ເນາະ. ອັນນັ້ນໃນກໍລະນີພວກທີ່ວ່າຕ້ອງການຢາກມາກວດຢູ່ນີ້ ແຕ່ບາງຄົນສາມາດເອົາໄປກວດຢູ່ບ້ານໄດ້ເນາະ ໂດຍສະເພາະແມ່ນຢູ່ນີ້ພວກເຮົາສາມາດແຈກຢາຍ ເພິ່ນເອີ້ນວ່າ Oral Quick ເນາະ Oral Quick ໝາຍຄວາມວ່າການກວດດ້ວຍຕົວເອງ ໂດຍນ້ຳເມືອກໃນຊ່ອງປາກ ແລ້ວເອົາໄປກວດຢູ່ບ້ານໂດຍຕົວເອງໄດ້ ໂດຍທີມງານທ່ານໝໍພວກເຮົາຈະໃຫ້ຄຳປຶກສາ ແລະ ຕິດຕາມນຳວ່າເຮົາຄວນເຮັດຈັ່ງໃດ ໜຶ່ງ ສອງ ສາມ ສີ່ ປະມານນີ້ເນາະ. ອັນນັ້ນແມ່ນງ່າຍສະດວກສະບາຍ ແຕ່ກີ້ນີ້ຕ້ອງມານັ່ງຢູ່ນີ້ກວດຢ່າງດຽວ ປັດຈຸບັນນີ້ກວດ ກວດເທື່ອໜຶ່ງກໍບໍ່ໄດ້ໃຊ້ເວລາດົນແມ່ນບໍ່? ສັ້ນໆ ຄື 20 ຫາ 60 ນາທີເນາະ ປະມານນັ້ນ ປະມານຊົ່ວໂມງໜຶ່ງເນາະ. ປະມານນັ້ນ ບໍ່ໃຫ້ເກີນເນາະ ປະມານນັ້ນລະແມ່ນອ່ານຜົນໄດ້ລະ. ແລ້ວບັດນີ້ ຕົວເລກຄົນທີ່ເຂົ້າມາກວດ HIV ຢູ່ສູນຂອງພວກເຮົານີ້ ປັດຈຸບັນຫຼາຍໜ້ອຍປານໃດລະ? ປັດຈຸບັນນີ້ເນາະ ໂດຍສ່ວນຫຼາຍແລ້ວກໍບໍ່ຕ່ຳກວ່າ 100 ເນາະ. ຕໍ່ເດືອນບໍ່? ແທັສເກືອບວ່າບໍ່ຈະພໍ ແມ່ນ ຕໍ່ເດືອນເນາະ. ແຕ່ກີ້ນີ້ 20 40 50 ແຕ່ປັດຈຸບັນນີ້ຮອດ 100 100 ປາຍເນາະ ຄົນສົນໃຈເຂົ້າມາກວດຫາເຊື້ອ HIV ຫຼາຍຢູ່ສູນໄວໜຸ່ມຂອງພວກເຮົາເນາະ. ແລ້ວກະພວກເຮົາກໍໃຫ້ການບໍລິການເນາະ ບາງຄັ້ງກະແທັສມັນໝົດ ພວກເຮົາກໍລໍຖ້າໄປເນາະ ແຕ່ບາງຄັ້ງແທັສກໍມາ ແລ້ວກະພວກເຮົາກໍບໍລິການຢູ່ນີ້ວ່າຊັ້ນຊະເນາະ. ສະນັ້ນທ່ານໃດທີ່ຢາກເຂົ້າມາກໍແມ່ນພະຍາຍາມໂທຕິດຕໍ່ນີ້ເນາະ ເບີນີ້ 1361 137 ກໍໄດ້ ໂທຟຣີທຸກເຄືອຂ່າຍທົ່ວປະເທດ ບໍ່ມີເງິນກໍສາມາດໂທໄດ້ເນາະ ສາມາດໂທປຶກສາກ່ອນ ແລ້ວກໍສາມາດຈອງຄິວໄດ້ ມາກວດໄດ້ເນາະ. ບັດນີ້ຢາກໃຫ້ທ່ານໝໍແນະນຳທ່ານຜູ້ຊົມເນາະ ຫຼືວ່າກຸ່ມສ່ຽງໃນການປ້ອງກັນການຕິດເຊື້ອ HIV ນີ້ເຮັດແນວໃດແດ່? ໂດຍສະເພາະແມ່ນກຸ່ມສ່ຽງເນາະ ຖ້າວ່າ ກໍບໍ່ແມ່ນວ່າໃຜດອກເປັນກຸ່ມສ່ຽງ ກໍເຮົາທຸກຄົນນີ້ແຫຼະ ເຮົາທຸກຄົນນີ້ແຫຼະທີ່ມີແຟນຫຼາຍຄົນ ມີຄູ່ນອນຫຼາຍຄົນເນາະ. ສິ່ງສຳຄັນທີ່ສຸດກໍຄືການປ້ອງກັນເນາະ ການປ້ອງກັນປັດຈຸບັນນີ້ສິ່ງທີ່ເຮົາເຮັດໄດ້ກໍມີຢູ່ສອງອັນເນາະ. ອັນທີໜຶ່ງເລີຍກໍຄືຖົງຢາງອະນາໄມ. ເຈົ້າ. ຖົງຢາງອະນາໄມສາມາດປ້ອງກັນເຊື້ອ HIV ເອດ ໄດ້ດີເລີຍແຫຼະວ່າຊັ້ນຊະ. ເຈົ້າ. ຖ້າເຮົາວ່າໃຊ້ຖືກຕ້ອງ ໃຊ້ຖືກວິທີ ຮັກສາຖົງຢາງໃຫ້ຖືກວິທີຫັ້ນເນາະ ມັນກໍໂອກາດທີ່ຈະປ້ອງກັນຕົວນີ້ກໍສູງເນາະ ສູງຫຼາຍ 99 ຂຶ້ນເມືອພຸ້ນແຫຼະວ່າຊັ້ນຊະ. ແຕ່ໃນກໍລະນີທີ່ວ່າບາງຄົນບໍ່ຢາກໃສ່ຖົງຢາງ ບໍ່ມັກປະມານນີ້ເນາະ ຫຼືວ່າບາງຄົນແພ້ໃດເນາະ ແພ້ຖົງຢາງ ຢາ PrEP ເນາະ, ຢາ PrEP ແມ່ນເປັນທາງອອກໜຶ່ງທີ່ສາມາດເຂົ້າເຖິງ ແລະ ກໍສາມາດປ້ອງກັນຕົວນີ້ໄດ້ເນາະ. ຊອກຫາໄດ້ຢູ່ໃສຢາ PrEP? PrEP ນີ້ ປັດຈຸບັນນີ້ພວກເຮົາມີຢູ່ໂຮງໝໍສູນກາງເນາະ ທີ່ເຂົ້າຮ່ວມໂຄງການ ໂດຍສະເພາະແມ່ນຢູ່ມິດຕະພາບ, ມະໂຫສົດ ແລະກະເສດຖາທິລາດ ແລະກະໂຮງໝໍຈຳປາສັກ ແລະກະສະຫວັນນະເຂດເນາະ. ເປັນໂຮງໝໍໃຫຍ່ໝົດເນາະ. ແມ່ນ ເປັນໂຮງໝໍໃຫຍ່ຫ້າແຫ່ງນີ້ ສາມາດເຂົ້າໄປພົວພັນ ແລະກະສາມາດເຂົ້າໄປຮັບຢາ PrEP ນີ້ໄດ້ເນາະ. ມື້ນີ້ຂອບໃຈ ດຣ. ຍາ ຫຼາຍໆ ມາໃຫ້ຂໍ້ມູນກ່ຽວກັບການບໍລິການ ແລະກະການກວດຫາເຊື້ອ HIV ນຳ. ເຈົ້າ ເຈົ້າ ມື້ນີ້ຂອບໃຈຫຼາຍ ໆ. ຂອບໃຈຫຼາຍໆ. ເອົາລະ ທ່ານຜູ້ຊົມ ຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວເນາະ. ຂ້າພະເຈົ້າ, ທີມງານ ພ້ອມດ້ວຍແຂກຮັບເຊີນ ລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ.